ມັນເບິດປິ່ງທາງນັ້ນກໍ ຂ້ອຍກໍຕົກ ພໍດີ ບໍ່ໄດ້ໄປຕຳອັນນັ້ນເລີຍບໍ່? ຕຳຫຼັກມາລາຍ ຂ້າງຫຼັກມາລາຍເລີຍ. ພໍດີແມ່ເຈົ້າຢູ່ເທິງ. ເພິ່ນບໍ່ໄດ້ຕົກ ເບື້ອງນີ້ເພິ່ນຢູ່. ອັນໄຫນຍໍໄປ ໄປກ່ອນໄໝ? ຫຼານ. ມາແຕ່ສວນເນາະ. ແມ່ນ ມາແຕ່ສວນ ມາໄປແທກດິນ ທີ່ດິນ. ລົດແບນນີ້ຢູ່ໃສເນາະ ລົດແບນ? ລົດແບນວ່າລົດສາມລໍ້ ເອົາ 10 ລໍ້ ເອົາ ຈັກລໍ້? ລົດປະມານຈັກລໍ້? ລົດຫົກລໍ້ ແບບນັ້ນ ພີ່ນ້ອງ. ຕອນນີ້ກໍສັກກົ້ນ. ຕົວນີ້ບໍ່ເຈັບ ໂພນຕົວເຈັບເລີຍນະ. ຕົວນີ້ບໍ່ເຈັບປານໃດ ຢາຕົວນີ້. ອັນນີ້ຢາ ພໍ່ເອີຍ ຄ່າຢານີ້ສອງເຂັມ ເຂັມລະ 50 ພັນ ຖືກ 200,000 ເດີ. ຖືກ 100,000 ເດີ ລູກຊິຈ່າຍເດີ ຍິນບໍ່? ຂອບໃຈຫຼາຍ. ລູກຊິຈ່າຍເດີ ຄ່າຢາ 100,000 ກີບ ຫຼືວ່າ 100,000 ແລ້ວກະອີກ 50 ພັນນີ້ ບາງເທື່ອວ່າທ່ານແພດ ທ່ານໝໍເພິ່ນວາງຢາໃຫ້ ໃຫ້ພໍ່ຈ່າຍຄ່າຢາເດີ. ອັນນີ້ລູກຊິກັບກ່ອນເດີ. ພີ່ນ້ອງເອີຍ ຕອນນີ້ບ່າວຕູນກະຢູ່ຫົວຄ້ອຍ ຢູ່ທ້າຍຄ້ອຍລຸງໂຊມ ພີ່ນ້ອງ ຢູ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ຢູ່ບ່ອນ ອັນນ່າ ແຖວໜອງປາ. ໂຕ ເກີດເຫດພີ່ນ້ອງ ເກີດເຫດແລ້ວກະ ນີ້ມັນສະເລີຍ. ດຽວຊິຖາມທາງພໍ່ ທາງນ້ອງຊາຍ ທາງແມ່ເພິ່ນວ່າລົດມີລັກສະນະແບບໃດພີ່ນ້ອງເນາະ ລົດມີລັກສະນະແບບໃດ ແລ້ວກະຕຳແລ້ວເປັນຫຍັງຄືບໍ່ຢູ່ນີ້ ຫຼືໄປເລີຍ. ສະບາຍດີເດີພໍ່ເດີ. ຂ້ອຍຄິດວ່າເພິ່ນຊິຈອດຢູ່ລຸ່ມ ມັນສັນຈອນຢູ່ນີ້ນະ. ພໍ່ເຈົ້າຂອງລົດບໍ່? ແມ່ນແຫຼະ. ໂອ້ ໂດຍ ໂດຍ. ພໍດີກໍ ເປັນຫຍັງຫຼາຍບໍ່? ແຕ່ວ່າເລີກຈັກ ໃສ່ເບິ່ງ ເບິ່ງ ນີ້ ໂອ້ ຊອກ ຊອກກໍເລີກ ກໍຫຼາຍແລ້ວນີ້ ມັນຕົກຢູ່ນີ້ ເລີກ ຕົກນີ້ເລີຍບໍ່? ແມ່ນເລີຍ ຕົກ ຢູ່ນີ້ ແລະ ເລື່ອງເຫດການເປັນແນວໃດເລີຍ ເວົ້າໄດ້ບໍ່? ໄດ້ ເພາະວ່າຂ້ອຍລົງມາແຕ່ພຸ້ນ ຂ້ອຍນະ ເລກໜຶ່ງເດ້ ຕອດ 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 ເລກໜຶ່ງ ມາຮອດເພິ່ນ ຂ້ອຍເຫັນເພິ່ນມາແຕ່ພຸ້ນ ພໍດີຂ້ອຍກໍເລີຍອວຍແຕ່ພຸ້ນ. ອ້າວ ເພິ່ນກໍເຫັນເຮົາ ອັນລົດ ຂີ່ນຳກັນຈັກຄົນ? ຂີ່ນຳກັນ ສອງຄົນ ສອງຄົນ ສອງຄົນກັບແມ່ບໍ່? ແລ້ວເຮົາເດ້? ເພິ່ນຫັ້ນນະ ເພິ່ນຜູ້ດຽວ ຫຼານນີ້ຢູ່ບ້ານນີ້. ສະແດງວ່າມີແຕ່ສອງຄົນ. ແມ່ນ. ຂີ່ລົດຕອກໆມາແຕ່ສວນ. ແມ່ນ. ພໍດີມານີ້ ອອກກ່ອນ ລົດມາແຕ່ແທງ. ພໍດີ ນີ້ກໍເຈັບ. ໂອ້ ໄປໂຮງໝໍບໍ່? ວ່າຊັ້ນນັ້ນແຫຼະ ລູກກໍບໍ່ມີລົດຢູ່ພຸ້ນ ລົດຕອກໆຄັນໜຶ່ງກໍພວກລູກເອົາໄປ. ໄປ ຊິພາໄປສຸກສາລາຢູ່ນີ້. ກໍໄປສຸກສາລາ. ເລີກ. ຂ້ອຍຫັ້ນບໍ່ເປັນຫຍັງ. ດຽວຈັກໜ່ອຍຈຶ່ງຖາມຂໍ້ມູນກໍໄດ້ ແລ້ວຊິຖາມຄ່າວໆກ່ອນ. ແມ່ ຈື່ຢູ່ບໍ່ເຫດການເກີດຈັ່ງໃດ? ເພາະຢືນຢູ່ຫັ້ນກໍໄດ້ ດຽວຈັກໜ່ອຍອັນນັ້ນກໍໄດ້. ຈື່. ພໍລົງມາແຕ່ຫັ້ນເນາະ. ແມ່ນ. ລົງມາແຕ່ຫັ້ນ ພໍດີມີລົດໃຫຍ່ມາແຕ່ຫັ້ນ. ແມ່ນບໍ່? ລົດແບນ ລົດຂອງຫວຽດຫັ້ນແຫຼະ. ລົດແບນ. ລົດແບນຄັນສີຂາວ ບໍ່ມີເບີ. ບໍ່ມີ. ອັນນັ້ນ. ຄັນສີຂາວບໍ່? ແມ່ນແຫຼະ. ເພິ່ນແລ່ນມື້ໜຶ່ງ ເຈົ້າບໍ່ເຫັນ ເຈົ້າມາແຕ່ພຸ້ນ ເຈົ້າພໍຢູ່ໃສ ລົດມີມັນນະ? ບໍ່ເຫັນ. ເພິ່ນໃສ່ມັນ. ບໍ່ເຫັນ. ຢູ່ໃສເພິ່ນໄປຫຼີກຊັ້ນ? ລົດແບນໂຕຫົກລໍ້ບໍ່ ຫຼືວ່າ 10 ລໍ້? ຫົກລໍ້ຫັ້ນແຫຼະ. ຫົກລໍ້ສີຂາວເນາະ. ສີຂາວນະ. ຢູ່ນີ້ນີ້ມີບໍ່ຫຼາຍຄັນລົດສີຂາວ ດຽວຊິແວະໄປເບິ່ງໃຫ້ຢູ່. ບໍ່ແມ່ນ ຂ້ອຍຖາມເລີຍ ບໍ່ແມ່ນແຕ່ບໍລິສັດນີ້ເພິ່ນອອກ ມອນອັນນັ້ນອີນັ້ນ ມັນມາແຕ່ພຸ້ນ ຈັກແຕ່ໃສມັນ ຕົວນີ້ມັນກໍເອົາ. ຄັນສີຂາວ ລົດແບນຄັນສີຂາວໃຫຍ່. ແມ່ນ. ແມ່ນບໍ່? ຊາທົ່ງວາຍນີ້. ດຽວຊິເປັນທຸລະໃຫ້ຈັກໜ່ອຍໜຶ່ງ ດຽວຊິລອງໄປຖາມເບິ່ງຢູ່ເຂດຫັ້ນ ສີຂາວເນາະ. ຈື່ຢູ່ບໍ່ປ້າຍທະບຽນເປັນແນວໃດ? ບໍ່ມີປ້າຍມັນ. ບໍ່ມີປ້າຍ ເບິ່ງຢູ່ບໍ່? ບໍ່ມີປ້າຍເລີຍ. ເອີ ບໍ່ມີປ້າຍ. ຂ້ອຍວ່າຊິຖ່າຍ ຂ້ອຍກໍບໍ່ມີອັນນີ້ ຂ້ອຍບໍ່ທັນ. ເພິ່ນຕຳແລ້ວໜີເລີຍ ບໍ່ໄດ້ຈອດຫຍັງເລີຍບໍ່? ເພິ່ນຈອດຄາວດຽວ ເພິ່ນນະ ຊຸກຈະໄດ້ມັນຄ້າງແລ້ວນີ້ ມັນສອງຄົນບໍ່ໄດ້ ຂ້ອຍເຈັບນີ້ ຂ້ອຍວ່າ. ໂອ້ ເພິ່ນໄດ້ລົງມາເບິ່ງຢູ່ບໍ່? ເບິ່ງ ເບິ່ງໜ້ອຍໜຶ່ງແລ້ວເພິ່ນ ໜ້າຕາແບບໃດໜ້າຕາ? ຂ້ອຍກໍບໍ່ຮູ້ນະ ຂ້ອຍບໍ່ຈື່ ຂ້ອຍຕາຂ້ອຍມັນບໍ່ແຈ້ງ. ດຳແດງນະ. ເວົ້າພາສາລາວບໍ່? ເອີ ມັນເວົ້າພາສາລາວນີ້ແຫຼະ. ຄັນຂ້ອຍເຫັນຂ້ອຍຮູ້ຢູ່ນະ ຄົນເຂດນີ້. ນີ້ເນາະ ເພິ່ນເບຣກຢູ່ນີ້ເນາະ. ເອີ. ນີ້ນີ້. ເອີ ນີ້ເນາະ ຮອຍລົດພວກເຈົ້າເນາະ. ເອີ ນີ້ ນີ້ຮອຍລົດ. ເອີ ຕອນພວກເຈົ້າຢູ່ນີ້ ລົດມັນຢູ່ໃສລົດ? ຕອນສຸດລົດ ຕອນຫົວລົດຕອກໆນີ້ຢູ່ນີ້. ກໍຢູ່ນີ້ມັນຕຳ ພໍດີລົດໂຕນີ້ກໍ ຂ້ອຍກໍຕົກນີ້ ຕົກ ພໍດີຂ້ອຍຖືກຕົກຈັກຊີ້ ຂ້ອຍຫັກ. ພໍດີລົດໂຕນີ້ກໍໄປ ລົດນີ້ມັນ ໄປພຸ້ນ. ມັນເບິດປິ່ງທາງນັ້ນ ກໍຂ້ອຍກໍຕົກ ພໍດີ ບໍ່ໄດ້ໄປຕຳອັນນັ້ນເລີຍບໍ່? ຕຳຫຼັກມາລາຍ ຂ້າງຫຼັກມາລາຍເລີຍ. ພໍດີແມ່ເຈົ້າຢູ່ເທິງ. ນີ້ ເພິ່ນບໍ່ໄດ້ຕົກ ເບື້ອງນີ້ເພິ່ນຢູ່. ອັນໄງຍໍໄປ ໄອ້ໂກນໄໝ? ຫຼານ. ມາແຕ່ສວນເນາະ. ແມ່ນ ມາແຕ່ສວນ ມາໄປແທກດິນ ທີ່ດິນ. ລົດແບນນີ້ຢູ່ໃສເນາະ ລົດແບນ? ລົດແບນວ່າ ລົດສາມລໍ້ ເອົາ 10 ລໍ້ ເອົາ ຈັກລໍ້ ລົດປະມານຈັກລໍ້ ລົດ? ຫົກລໍ້ ແບບມັນຕະໝໍ. ເອີ ຫົກລໍ້ ມັນຕະໝໍເຕີຍ. ນຸ່ມໆ ໂອມິນຫົກລໍ້. ຄືກະດອນຊາ ແມ່ນແຕ່ໄປດອນຊາເລີຍ ໄປດອນຊາຕອນນີ້ເລີຍ. ຖ້າບໍ່ເຫັນລົດຢູ່ດອນຊານີ້ແມ່ນແຫຼະ ຄັນນີ້ແຫຼະ. ຖ້າແມ່ນເຫັນຢູ່ດອນຊານີ້ແມ່ນອາດຈະບໍ່ແມ່ນ. ຄັນເຮົາໄປຊ້ານີ້ ບາງເທື່ອເຂົາໄປ ເຂົາກັບທາງນັ້ນເດ້. ເອົາ ພີ່ນ້ອງເອີຍ ກະຜູ້ໃດທີ່ຢູ່ໃນລະແວກນີ້ ເຂດບ້ານດອນຊາ ທົ່ງຫວາຍ ແລ້ວກະຮູ້ສຶກວ່າຢູ່ແຖວໃດມີມັນ ຂາຍມັນແບບດິບຈັ່ງຊີ້ ສາມາດແຈ້ງເບາະແສໄດ້ພີ່ນ້ອງເອີຍ. ໄປເພາະ ຊິພາໄປໂຮງໝໍໄປ. ແມ່ ໄຫວບໍ່? ລົດຈອດຢູ່ນີ້ແຫຼະ ລົດ. ໂທຫາອັນນີ້ເບິ່ງ ມືດຫັ້ນ ໃຫ້ພວກເພິ່ນຖ້າ ພວກຫຼານກໍມາແຕ່ບ້ານ ໄປຖ້າຢູ່ເຮືອນພຸ້ນ. ໄປ ຊິພາໄປໂຮງໝໍ ຊິໄປສົ່ງໂຮງໝໍໄປ. ລ້ຽງລົດກໍຄືມືດໄກ ກໍຢາກກັນຊັດງ່າຍມາໂທ. ແມ່ຊິຖ້າຢູ່ນີ້ບໍ່? ເອີ ຫຼືວ່າຊິໄປໂຮງໝໍຄືກັນ? ໃຫ້ນ້ອງສາຍໄປສົ່ງ. ລົດຈອດຢູ່ນີ້ ລົດບໍ່ຜິດດອກ. ປະນີ້ແຫຼະລົດ. ຄັນຊິເມືອກໍແມ່ນປະນີ້. ໄປຈັ່ງຊີ້ເລີຍ ຖ້າບໍ່ຕ້ອງແປງລົດເດີ ນີ້ບໍ່ຕ້ອງແປງເດີ ປະແນວນີ້ແຫຼະ. ເອີ້ນຕຳຫຼວດມາເບິ່ງກໍໄດ້. ເບິ່ງ ເບິ່ງ ເຫັນບໍ່? ໃຜ? ເຊັກເບິ່ງ ເຫັນອັນຕົວນໍ ແລ້ວກໍລີ. ນໍລີ? ເອີ ນໍລີຫັ້ນນະ. ຢາກໂທໃຫ້ເຂົາມາແຈ້ງວ່າໃຫ້ຫຼານຫັ້ນຖ້າຢູ່ຫັ້ນກ່ອນ ຢູ່ເຮືອນ ເຫັນບໍ່? ໃຫ້ເຂົາເອົາໄປລົດ. ອ້າວ ຢືມລົດເພິ່ນ. ຕອນນີ້ທາງພໍ່ເພິ່ນກໍໂທຫາພີ່ນ້ອງ ໂທຫາພີ່ນ້ອງບໍ່? ແມ່ນ. ໂທຫາພີ່ນ້ອງມາເບິ່ງໃຫ້ ພີ່ນ້ອງເອີຍ. ນີ້ ບ່າວຕູນມາແຕ່ຫັ້ນກໍເຫັນ ໂອ້ ມັນສະ ສົມພໍ ຄືວ່າເຫັນຢູ່ແຖວນັ້ນມັນສະຢູ່. ມັນນີ້ ຄິດວ່າມັນໃຜວະສະເຂດນີ້ ຈະມັນມໍແລ່ນໄວເລີຍບໍ? ຮາໂຫຼ ອັນ ເຈົ້າຍັງຢູ່ໃສຫັ້ນ? ອັນນ່າ ເຈົ້າໂທໄດ້ບໍ່ ໃຫ້ພວກຢູ່ເຮືອນຫັ້ນ ໃຫ້ເຂົາຖ້າ ອັນນ່າ ພວກນັ້ນກໍມາຢູ່ເຮືອນຫັ້ນ ໃຫ້ເຂົາຖ້າກ່ອນ ຂ້ອຍໄປໂຮງໝໍນີ້ ລົດຕະຕຳໝູ່ຂ້ອຍນີ້ ລົດຕອກໆ ເຮົາໝຸນໝົດ ຢູ່ຂ້ອຍພີ້ ຂ້ອຍກໍເຈັບນີ້. ໃຫ້ເຂົາຖ້າກ່ອນ. ໄປເພາະ ແມ່ຊິຢູ່ນີ້ບໍ່ ຫຼືວ່າຊິໄປ? ຄັນໄປແລ້ວນ້ອງຊາຍມັນໄປສົ່ງ ໄປດົງເອົາເດີ. ໂລ ອັນນັ້ນໄປຈະສົ່ງແມ່ເຈົ້າ. ລຸກມາຫາເພິ່ນ. ໄປ. ໄປເພາະ ໄຫວບໍ່? ຕອນນີ້ນີ້ຮູ້ສຶກເຈັບບ່ອນໃດເພາະ? ເຈັບຢູ່ທີ່ ເຈັບແອວບໍ່? ໄປສັກເດ້ ເພາະວ່າ ໂດຍ ໄປ ດຽວລູກຊິພາໄປ ດຽວລູກຊິພາໄປເອງ. ໄປພີ່ນ້ອງເອີຍ ຮອດສຸກສາລາແລ້ວພີ່ນ້ອງ. ໄປ ໄປເຂົ້າໃນເລີຍເພາະ ເຂົ້າໃນເລີຍ ນີ້. ພີ່ນ້ອງເອີຍ ສົ່ງ ສະບາຍດີເອື້ອຍ ສັກໃຫ້ແດ່ ຢ້ານຊ້ຳໃນ ລົດຕຳ. ລົດຕຳ ລົດແບນຕຳ ເພິ່ນວ່າ ແມ່ນ ລົດບັນທຸກມັນ ນີ້ໆ ກໍແມ່ນີ້ ມັນຕຳໂຕອັນນັ້ນນະ ຄິງນະ ຂ້ອຍລົດຕອກໆ ຂ້ອຍລົງມາແຕ່ຂ້ອຍເບື້ອງຂົວ ພໍດີເພິ່ນຮອດຫັ້ນ ເພິ່ນກໍ ຢູ່ໃສ ຢູ່ໃສ ນີ້ນະ ຢູ່ລຸ່ມພີ້ ຢູ່ຄອຍຫັ້ນນະ ລຸງໂສມນີ້ ຢູ່ຄອຍອັນລົດຕອກໆ ຊ່ວງສຸດນັ້ນຫັ້ນນະ. ແມ່ນ ລົດແບນຕຳແລ້ວກໍໜີ ເພິ່ນວ່າ. ແຕ່ອັນນີ້ເລື່ອງຜິດເລື່ອງຖືກ ບ່າວຕູນຍັງບໍ່ຮູ້ພີ່ນ້ອງເນາະ ກໍຍັງບໍ່ຮູ້ເທື່ອວ່າເລື່ອງຜິດເລື່ອງຖືກແມ່ນຜູ້ໃດຖືກຜູ້ໃດຜິດ. ແຕ່ວ່າບ່າວຕູນຄິດວ່າຊ່ວຍຄົນມາກ່ອນ ຊ່ວຍຄົນເຈັບມາກ່ອນ ແລ້ວເລື່ອງຜິດເລື່ອງຖືກດຽວຄ່ອຍວ່ານຳຫຼັງທາງພໍ່ເພິ່ນ. ແຕ່ຕອນນີ້ບ່າວຕູນກໍຖືວ່າບ່າວຕູນຊ່ວຍພໍ່ເພິ່ນມາໂຮງໝໍແລ້ວ. ກໍຈື່ໜ້າຢູ່ບໍ່ ໂຊເຟີ? ຈື່ ຈື່ເນາະ ເຫັນຈື່. ພໍ່ໝັ້ນໃຈບໍ່ ພໍ່ບໍ່ໄດ້ຜິດ ຫຼືວ່າພໍ່ຂີ່ກາຍມາແລ້ວເພິ່ນມາຕຳ? ຂ້ອຍກຳລັງລົງ ເພິ່ນກໍກຳລັງມາຮອດໂລດນະ. ອໍ ພໍດີມາເຈີກັນໂລດ. ໂອ້ ພໍ່ໄດ້ເບິ່ງຢູ່ບໍ່ ລົດຂຶ້ນ ລົດແຕ່ລຸ່ມ ແຕ່ເທິງ ແຕ່ເທິງ ແຕ່ລຸ່ມ? ກະເຫັນລົດເພິ່ນແລ່ນມາແຕ່ເທິງ. ເອີ ຕອນ ຂ້ອຍກະເຫັນແລ້ວກະຊິອວຍເນາະ ອວຍໄປທາງເບື້ອງຂົວນີ້ ມັນອວຍບໍ່ໄດ້ ລົດມັນ ເອີ ເພາະວ່າເສັ້ນທາງແບບນັ້ນມັນເອີ້ນວ່າ ເຮົາລະທາງຊອຍ ເຂົາລະທາງຫຼວງເດ້ ເຮົາທາງຊອຍ ທາງຊອຍນີ້ມັກຈະຜິດເດ້. ເອີ ຄັນວ່າເລື່ອງຜິດນີ້ຜິດທາງຊອຍ ແຕ່ວ່າຄັນພໍ່ເພິ່ນຈອດໄວ້ ແລ້ວລົດຫັ້ນມາຕຳ ອາດຈະບໍ່ໄດ້ຜິດ ແຕ່ກໍມັນຊິຜິດບ່ອນຜູ້ຕຳນີ້ແຫຼະ ກໍຕຳແລ້ວ ແລ້ວກໍໜີເລີຍ ບໍ່ໄດ້ເບິ່ງໄດ້ຫຍັງຫັ້ນນະ ຢ້ານວ່າຄົນຊິເປັນອີ່ຫຍັງກໍໂພດອີກ ຊິບໍ່ເບິ່ງ. ຂ້ອຍກໍແລ່ນລົງມາ ແຕ່ເພິ່ນກໍ ສັກໃຫ້ເພິ່ນເລີຍ. ຍັງຊິກວດບໍ່ທ່ານໝໍ? ກວດແລ້ວເນາະ ກວດເນາະ ເນາະ. ໄປຜູ້ດຽວອີກບໍ່? ສອງກັບແມ່ ສອງຄົນ. ແມ່ບໍ່ໄດ້ເປັນຫຍັງບໍ່? ບໍ່ ເພິ່ນຢູ່ເທິງ ເພິ່ນບໍ່ໄດ້ຕົກລົດບໍ່? ບໍ່ ພໍ່ຕົກລົດເລີຍ. ແມ່ນ ພໍດີຕົກແບບຕົກນຳລົດເພິ່ນເລີຍເນາະ ເພາະມັນຕີນ ແລ້ວເພິ່ນ ຕອນເພິ່ນລົງຈາກລົດໃຫຍ່ ເພິ່ນວ່າຈັ່ງໃດແດ່? ເພິ່ນວ່າ ຈັ່ງໃດ ເພິ່ນວ່າ ເປັນຈັ່ງໃດ ເປັນຈັ່ງໃດ ຂ້ອຍວ່າ ນີ້ແຫຼະ ຂ້ອຍວ່າ ເຈົ້າແລ່ນໄວແທ້ ຂ້ອຍວ່າ ເຈົ້າແລ່ນມາແຕ່ເທິງ ຂ້ອຍກໍລົດຂ້ອຍບໍ່ຢູ່ ເບຣກມັນ ເປັນຈັ່ງໃດ? ມີບາດບໍ່ໄດ້ແມ່ນ ນີ້ແຫຼະ ໃສ່ແກະເສື້ອຂອງພໍ່ ບໍ່ມີບ່ອນນັ້ນສົ່ງ ມີບໍ່ສົ່ງໃນ? ບໍ່ວ່າມັນແຕ່ສະລິບ ມີບໍ່ສົ່ງໃນ? ເອີ ຍໍຂຶ້ນ ຍໍຂຶ້ນ. ບໍ່ ແບບທ່ານໝໍເພິ່ນຊິເບິ່ງວ່າມັນມີບາດຢູ່ໃສແດ່ ເພິ່ນຊິລ້າງບາດໃຫ້. ໂອ້ ໂອ້ ຕົວນີ້ມັນເຈັບແຮງ ບາດ ແຕ່ວ່າບໍ່ໄດ້ບາດ ຄືຈະເປັນມັນທິກ. ໂອ້ ສະແດງວ່ານັ້ນມັນຖືກ ເອີ້ນວ່າຈັ່ງໃດ? ເວລາລົງ ມັນເອົາກົ້ນລົງກ່ອນ ເຈັບແຮງເດ້ແບບນັ້ນເດ້. ໃຫ້ທາງໝໍເພິ່ນລ້າງບາດກ່ອນ ແລ້ວກະສັກ. ໄດ້ໂທຫາພີ່ນ້ອງມາແລ້ວບໍ່? ເອີ ໂທຫາລູກເຂີຍ. ໂອ້ ເອີ ເພິ່ນກໍພຸ້ນ ຢູ່ທ່າແຕງ ໄປເຮັດງານ. ມີຢູ່ບໍ່ລູກເຫຼົ່າເຕົ້າ ລູກຫຼານ? ມີ. ພໍ່ຄົນຢູ່ໃສ? ຄົນບ້ານໂກງນີ້ແຫຼະ. ບ້ານໂກງ. ບ້ານໂກງ. ເອີ ບ້ານໂກງຕາຢູນ ແລ້ວກະຊົນເຜົ່າຫຍັງພໍ່? ນີ້ ເປັນໄຂ່ ຢູ່ນີ້ຫັ້ນ ບາດຫັ້ນ ຄືຊິແມ່ນບໍ່ມີບາດ ບາດເບິດເລີຍ. ເຈັບ. ພໍ່ຊົນເຜົ່າຫຍັງພໍ່? ຊົນເຜົ່າ ຄັນຊິເວົ້າ ເຄື່ອງບົກເຄື່ອງນ້ຳ ຄົງໄຟແງະເອົານີ້ແຫຼະ. ແງະບໍ່? ແມ່ນ. ບໍ່ແມ່ນກະຕູ້ບໍ່? ແມ່ຂ້ອຍຫັ້ນຄົນກະຕູ້. ໂອ້ ແມ່ກະຕູ້. ແຕ່ວ່າເມຍກະຄົນແງະ. ຄົນແງະ. ຄົນບ້ານຈະຫຼາມ. ຄົນບ້ານຈະຫຼາມ. ໂອ້ ລູກນີ້ກະຄົນກະຕູ້. ເອີ. ຄົນກະລຶມ. ສະແດງວ່າໄດ້ໂທຫາພີ່ນ້ອງມາເບິ່ງແລ້ວເນາະ. ໂທຫາລູກເອີຍ. ດີໆໆໆ. ໂທຫາໝູ່ຂ້ອຍໄປແທກດິນ ມາແຕ່ແທກດິນ. ມື້ນີ້ຂ້ອຍໂທຫາຜູ້ແທກວັນໜຶ່ງ ກໍເລີຍເພິ່ນວ່າ ເອີ ບອກແລ້ວ ພວກຕຳຫຼວດເພິ່ນກໍ ໄດ້ ເພິ່ນກໍຍັງຢູ່ປ່າ. ທີ່ມາມື້ກີ້ນີ້ມາແຕ່ສວນ. ແມ່ນ. ມາແຕ່ສວນ ໄປເຮັດຫຍັງຢູ່ສວນ? ກໍໄປແທກໃບຕາດິນ. ອໍ ໄປແທກໃບຕາດິນ ໃບຕາດິນສວນ. ແມ່ນ. ແລ້ວກໍເຫັນຢູ່ຟືນເຕັມຫຼັງລົດ ພີ່ນ້ອງເອີຍ ຟືນເພິ່ນ. ເອົາ ສົ່ງສະໂລມບໍ່? ຄິດວ່າສົ່ງສະໂລມ. ບໍ່ເປັນຫຍັງແລ້ວເດີ ຮອດມືໝໍແລ້ວ ບໍ່ເປັນຫຍັງ. ດຽວເລື່ອງຫັ້ນແຫຼະ ແລ້ວຈຶ່ງວ່ານຳຫຼັງເດີພໍ່ເດີ. ແຕ່ວ່າຕອນນີ້ນີ້ຊີວິດພໍ່ສຳຄັນກວ່າ ຮ່າງກາຍສຳຄັນກວ່າ ຮັກສາຕົວເອງໃຫ້ດີກ່ອນ. ເລື່ອງຜິດເລື່ອງຖືກ ເລື່ອງຜິດເລື່ອງຖືກກໍຈຶ່ງວ່ານຳຫຼັງ ກໍຖາມຜູ້ທີ່ຮູ້ ເຮົາກໍບໍ່ໄດ້ຮູ້. ແຕ່ວ່າບ່າວຕູນຮູ້ສຶກໃຈຮ້າຍ ກໍຄືເປັນຫຍັງໃນເມື່ອຕຳແລ້ວ ຄືບໍ່ເບິ່ງຄົນຫັ້ນນາ ຈະຜິດຈະຖືກກໍຈຶ່ງວ່ານຳຫຼັງ. ເພິ່ນວ່າຈະໄດ້ ເພິ່ນໃຫ້ຖອຍລົດຫັ້ນ ລົດຂ້ອຍ ຖອຍບໍ່ໄດ້ ມັນອັນນັ້ນມັນກໍຄົດ ລົດມັນຄາເສົາມາລາຍເລີຍລົດ ຄາເສົາມາລາຍເລີຍ. ຄືເວົ້າຫັ້ນແຫຼະ ຈັກບໍ່ໄດ້ມອດເລີຍ ຂ້ອຍມອດ ເລື່ອງຜິດເລື່ອງຖືກກໍຈຶ່ງວ່າກັນນຳຫຼັງ. ເບິ່ງໜຶ່ງ ພວກລູກກໍຖືກໄດ້ຍໍ ມີຜູ້ໜຶ່ງຍໍ ເຮົາຂີ່ລົດມາແຕ່ຫັ້ນ ແລ້ວກໍຍໍແລ້ວ ແລ້ວກໍຈອດລົດ ແລ້ວກໍລົງມາຖາມ ຖາມແລ້ວ ແລ້ວກໍເບິ່ງເປັນຈັ່ງຊີ້ ແລ້ວກໍເລີຍຖ່າຍຄລິບພີ່ນ້ອງ. ຖາມທາງແມ່ເພິ່ນວ່າ ເປັນຈັ່ງໃດຄືເປັນແນວນີ້? ແມ່ເພິ່ນວ່າ ໂອ້ ມີລົດໃຫຍ່ມາ ແລ້ວກໍຕຳ ແລ້ວກໍໜີ. ໂອເຄ ຊິຖ່າຍຄລິບເລີຍ. ຄັນຖາມວ່າໃຜຖືກໃຜຜິດ ອັນນີ້ບ່າວຕູນຍັງບໍ່ສາມາດເວົ້າວ່າຜູ້ໃດຖືກຜູ້ໃດຜິດ ແຕ່ຄືເວົ້າຫັ້ນແຫຼະ ຄົນເຈັບຕ້ອງມາກ່ອນ ຜູ້ໃດທີ່ເຈັບມາກ່ອນ ມະນຸດຄືກັນ ກໍຊ່ອຍເຫຼືອກັນເທົ່າທີ່ຊ່ອຍໄດ້. ຖາມວ່າບ່າວຕູນຮູ້ບໍ່? ບໍ່ຮູ້ເດ້ນີ້ ວ່າແມ່ນໃຜ. ຂໍອະນຸຍາດຖ່າຍເດີ ແພດໝໍ ຂໍອະນຸຍາດຖ່າຍໃກ້ໆ ເບິ່ງແລ້ວມີບ່ອນໃດແດ່ທີ່ຖືກກະທົບຫົວ ບໍ່ໄດ້ເຈັບຫົວບໍ່ພໍ່? ບໍ່ ມີແຕ່ບັນດານີ້ຊື່ ໆ ມີແຕ່ບັນໜ້າເນາະ. ແມ່ນ ໜ້າກັບ ກັບໂຕນີ້ແຫຼະເຈັບແຮງ. ເຈັບກົ້ນບໍ່? ເຈັບບ່ອນນີ້ ເຈັບກົ້ນອັນລະຫັ້ນ ເຈັບສະໂພກ. ນີ້ ບໍ່ມີບາດເນາະ. ບໍ່ ເຈັບ ຍ່າງບໍ່ຢາກໄດ້ ເຈັບ ເຈັບທາງໃນ. ເບິ່ງ ດຽວເກາະຕິ ເບິ່ງໄປເອົາຢາມາສັກເພິ່ນ ຍັງບໍ່ທັນໄດ້ລ້າງ ເນາະ ໃຫ້ທາງແພດໝໍເພິ່ນຈັດການ. ກິນເຂົ້າກິນນ້ຳແລ້ວບໍ່ພໍ່? ກິນແລ້ວ ກິນໜ້ອຍໜຶ່ງ ແຕ່ວ່າຫາຟືນ ຫາຟືນ. ອໍ ຢ້ານມັນບໍ່ໄດ້ເອົາຫຼາຍ ກໍຢ້ານເປັນແນວນີ້ແຫຼະ ລົດມັນບໍ່ມີເບຣກ ເບຣກບໍ່ຢູ່ນະ ມີເບຣກກໍບໍ່ຢູ່. ກິນເຂົ້າຢູ່ສວນບໍ່? ແມ່ນ. ພາກັນມາ ແມ່ນ. ຕອນນັ້ນໂຊເຟີເພິ່ນລົງມາ ເພິ່ນມາເວົ້າກັບພໍ່ນີ້ ເວົ້າຫຍັງແດ່ ຈື່ບໍ່? ບໍ່ມີຫຍັງ ມີແຕ່ສອງຄວາມເພິ່ນເວົ້ານຳຂ້ອຍ ເພິ່ນວ່າ ຕຳອິດອີ່ຫຼີລໍເພິ່ນນະ ໂອ້ຍ ເພິ່ນເປັນຈັ່ງໃດແນວນີ້ ເພິ່ນນະ ເຈົ້າ ຈົ້າແລ່ນຈັ່ງໃດ? ໂອ້ ຂ້ອຍວ່າຂ້ອຍເບຣກບໍ່ຢູ່ ໜຶ່ງຂ້ອຍຄ່ອຍສັ່ນແຕ່ພຸ້ນ ຂ້ອຍວ່າ ໜຶ່ງຂ້ອຍກໍອວຍແລ້ວ ອວຍມັນບໍ່ຢາກໄປປານໃດ ຂ້ອຍກໍອວຍຈັ່ງຊີ້ ພໍດີມັນແລ່ນມາ ມັນກໍບໍ່ວິດຫົວ ທາງຫົວມັນພຸ້ນ ມັນຕຳ ເຫັນບໍ່ ຢາງແຕກເລີຍ ຢາງໜ້າ ມັນຕຳຢາງໜ້າ ຂີ້ໜ້າ ເພິ່ນນັ້ນແລ່ນໄວ ແລະ ພໍ່ກຳລັງລົງຄ້ອຍ ແມ່ນບໍ່? ພີ່ນ້ອງເອີຍ ບ່າວຕູນບໍ່ໄດ້ຖ່າຍຊັດເຈນເມື່ອກີ້ນີ້ ບ່ອນທີ່ເກີດເຫດຫັ້ນ ກໍຄືບ່ອນຄ້ອຍ ພີ່ນ້ອງ ທາງພໍ່ນີ້ ກໍຄືເຮົາຂັບລົດຕອກໆເນາະ ລົດເຂົານະ ລົດໄຖນາ ຄັນເຮົາຊິຈອດໃນລະຫວ່າງລົງຄ້ອຍນີ້ ມັນຍາກໆແລ້ວເດ້ ຄັນຊິຈອດ ຈອດບໍ່ໄດ້ ມັນຍາກໆ ເພາະວ່າລົດບໍ່ມີເບຣກນະ ລົດ ບໍ່ແມ່ນລົດແບບມີເບຣກ ຄືແບບມີເບຣກຫຼັງເບຣກໜ້າຄະແນນີ້ ແບບລົດແບບອາໄສແຕ່ຄາດຊື່ໆ ອາໄສແຕ່ຄາດ ແລ້ວກໍຄັນດຶງແລ້ວມັນໄຫຼເລີຍ ມັນແນວນັ້ນຫັ້ນນະ. ປະມານນັ້ນ ເຫດການ ພີ່ນ້ອງ ຊິເລົ່າໃຫ້ຟັງປະມານຄ່າວໆ ປະມານແບບນັ້ນ ແລ້ວຄືອວຍ ເຈົ້າຊິກຳຄາດກໍບໍ່ໄດ້ ທາງລົດໃຫຍ່ເພິ່ນຂີ່ແບບເພິ່ນຕຳປົວະເລີຍບໍ່ ຫຼືວ່າແບບເພິ່ນຈອດ? ມັນຕຳແລ້ວມັນກໍຈອດເລີຍ ມັນຕຳແລ້ວມັນກໍຈອດ ຕຳແລ້ວຈອດເນາະ ບໍ່ ຕອນແລກໆ ຕອນພໍ່ເຫັນ ຕອນພໍ່ອອກແຕ່ທາງລັດ ອັນທາງຊອຍຫັ້ນ ເຫັນຢູ່ບໍ່ ລົດແລ່ນມາແຕ່ເທິງ? ເຫັນມັນແລ່ນແຕ່ເທິງ ກຳລັງແລ່ນ ມັນບີບແກ ບໍ່ປະໝາດ ເພິ່ນບີບແກ ແອດ ກໍເທິງຂ້ອຍເຫັນສຽງມັນ ຂ້ອຍໄດ້ຍິນແລ້ວ ຂ້ອຍລົງຄ້ອຍ ແຮງຂ້ອຍຖອຍໄປສຽງຄັນເລັ່ງຫັ້ນນະ ລົດໃຫຍ່ລົງຄ້ອຍບໍ່? ລົງຄ້ອຍຄືກັນ ຄ້ອຍ ລົດໃຫຍ່ລົງຄ້ອຍ ຂ້ອຍກໍລົງຄ້ອຍ ຄ່ອຍເບິ່ງນັ້ນ ລົດໃຫຍ່ອັນຄ່ອຍເບິ່ງນີ້ ຄ່ອຍທາງຫຼວງ ຄ່ອຍທາງສວນຫັ້ນ ແຕ່ວ່າ ອັນນີ້ລົງຄ່ອຍທາງສວນ ອັນນັ້ນກໍຄ່ອຍຄືກັນ ມັນລົງ ຄ່ອຍກັນ ໃສ່ເລກ 1 ກໍຄ່ອຍຖອຍສຽງ ນັ້ນແຫຼະ ຍັງວ່າເລື່ອງຜິດຖືກ ຄ່ອຍອັນນັ້ນ ເພິ່ນຊິຈອດບໍ່ ຫຼືວ່າເພິ່ນຊິແລ່ນຄ່ອຍ ກໍບໍ່ຄ່ອຍຈະ ພໍດີຈົນ ກໍຄືວ່າເພິ່ນຊິແລ່ນຄ່ອຍ ຂ້ອຍກໍຈົນຄ່ອຍແລ້ວ ຄ່ອຍແລ່ນປານນັ້ນ ຈັ່ງວ່າຍັງປະທຸຍກິງໜ້າຂ້ອຍ ກໍປະມານນັ້ນພີ່ນ້ອງເອີຍ ຈະຜິດຈະຖືກກໍບ່າວຕູນບໍ່ຮູ້ ບ່າວຕູນຍັງ ບ່າວຕູນບໍ່ກ້າຢືນຢັນວ່າຜູ້ໃດຖືກຜູ້ໃດຜິດ ບໍ່ກ້າຢືນຢັນ ເພາະວ່າເຮົາ ໜຶ່ງນີ້ເຮົາບໍ່ເຫັນ ສອງ ເຮົາບໍ່ຮູ້ກົດຈະລາຈອນມັນ ເພິ່ນໄລ່ແນວໃດແດ່ ອັນນີ້ຍອມຮັບ ຫຼືວ່າທາງແພດໝໍຮູ້ບໍ່? ກໍພໍຮູ້ຢູ່ ເຫດການເນາະ ແຕ່ທີ່ບ່າວຕູນຄາໃຈຄືຜູ້ຂັບລົດຫັ້ນ ເປັນຫຍັງຄືບໍ່ເບິ່ງຄົນກ່ອນ ມັນເຈັບເນາະ ເຈັບໜັກໜ້ອຍຫຼາຍສ່ຳໃດ ອັນເວົ້າເລື່ອງຜິດເລື່ອງຖືກ ເລື່ອງລົດລາງພັງເພ ຈຶ່ງວ່ານຳຫຼັງ ເບິ່ງຄົນກ່ອນ. ຈັ່ງຊີ້ເພິ່ນວ່າບໍ່ຄ່ອຍ ເພິ່ນຊິແລ່ນນະ ເພິ່ນແລ່ນ ເພິ່ນແລ່ນ ເພິ່ນຂຶ້ນ ບັດເພິ່ນຂຶ້ນ ເພິ່ນແລ່ນກໍເພິ່ນເຮັດແບບຊິຈອດຢູ່ລຸ່ມ ແຕ່ເພິ່ນສັກເບຣກແລ້ວລົງເລີຍ ລົງເລີຍ ກໍຄືວ່າເພິ່ນຊິຈອດຢູ່ພຽງພຸ້ນແຫຼະ. ຂ້ອຍກໍນຳໄປເບິ່ງເພິ່ນ ຊິນຳໄປບອກອັນນີ້ແດ່ ພີ່ນ້ອງຢູ່ນີ້ແດ່ ສີໂມນນີ້ ຊິນຳໄປເບິ່ງເພິ່ນ ເພິ່ນນຳໄປເບິ່ງເພິ່ນ ເພິ່ນໄປເລີຍ ອ້າວ ໝໍ ເປັນຫຍັງວະ? ຢາແກ້ປວດບໍ່ນີ້ ຫຼືວ່າຢາແກ້ຊ້ຳ? ແກ້ອັກເສບ. ແກ້ອັກເສບບໍ່? ປະມານຈັກເຂັມ? ສອງເຂັມ. ສອງເຂັມ. ເຂັມເທົ່າໃດນະ? ຮະ? ເຂັມໜຶ່ງ 500,000. ຮະ? ເຂົາວ່າ ໂອ້ ຄິດວ່າເຂັມໜຶ່ງ 500,000. ພິລຶກພິເຫຼືອແຕ່ບໍ່. ເທົ່າໃດລະ? 50,000. ອໍ. ນີ້ສອງອັນ. ເອົາ ບາດນີ້ພີ່ນ້ອງ ທາງພະຍາບານ ພະຍາບານບໍ່ ເຂົາເອີ້ນພາສາລາວ ຮະ ແມ່ນບໍ່? ທ່ານໝໍເຂົາເອີ້ນ. ທ່ານໝໍບໍ່? ທາງ ໂອ້ ເອົາ ພີ່ນ້ອງ ຕອນນີ້ກໍສັກກົ້ນ. ຕົວນີ້ບໍ່ເຈັບ ໂພນຕົວເຈັບເລີຍນະ. ຕົວນີ້ບໍ່ເຈັບປານໃດ ຢາຕົວນີ້. ອັນນີ້ຢາອັກເສບເນາະ? ບໍ່ ຕົວນີ້ແກ້ປວດ. ແກ້ປວດ ແບບຢ້ານຊ້ຳໃນຫັ້ນນະ? ຢ້ານຊ້ຳໃນໂພນ ຕົວເຈັບນີ້ເນາະ. ເນາະ ເອົາທ່ານໝໍຊ່ອຍ. ເກັບຢູ່ໃສໂທລະສັບ? ນີ້ໂທລະສັບ. ໃສ? ນີ້ນະ. ແລ້ວເພິ່ນຕຳໃໝ່ໆ ງອີກແລ້ວ ຢືນໄປຢືນມາກໍເລີຍບໍ່ໄດ້. ເຈັບບໍ່? ໂອເຄ ລຽບຮ້ອຍບາດນີ້. ເຈັບ ເຈັບ. ເອົາ ມີຢູ່ບໍ່ເງິນຕິດໂຕພໍ່? ບໍ່ມີ. ບໍ່ມີ ບໍ່ມີບໍ່? ໂອເຄ ເອົາ ນຸ່ງຊົງນຸ່ງເສື້ອບາດນີ້. ບັດເຊົາເຈັບຈັ່ງລຸກກໍໄດ້. ຄວາມມັນຊິເຈັບດົນນະຍາຍ. ກຳລັງໂທພີ່ນ້ອງບໍ່ ແມ່ ບໍ່ແມ່? ກຳລັງໂທຫາພີ່ນ້ອງບໍ່? ໂອເຄ ບັດນີ້ກໍລຽບຮ້ອຍແລ້ວເດີ ປອດໄພແລ້ວເດີພໍ່ເດີ. ທາງແພດໝໍເພິ່ນສັກຢາໄວ້ລຽບຮ້ອຍແລ້ວ ມີແຕ່ລູກກໍຊິກັບກ່ອນ. ເລື່ອງຄ່າຢູກຄ່າຢານີ້ເທົ່າໃດໝໍ? ບໍ່ທັນໄດ້ວາງຢາ. ຮະ? ບໍ່ທັນໄດ້ເອົາ. ບໍ່ ຄ່າສັກນັ້ນນະ ໃຫ້ແຕ່ຄ່າສັກ ແຕ່ຊິເມືອ. ສັກບໍ່? ໂດຍ. ເຂັມໜຶ່ງ 50,000. ເຂັມໜຶ່ງ 50,000. ລຽບຮ້ອຍ. ພໍ່ເອີຍ ຄ່າຢານີ້ສອງເຂັມ ເຂັມລະ 50,000 ຖືກ 200,000 ເດີ. ຖືກ 100,000 ເດີ ລູກຊິຈ່າຍເດີ. ຍິນບໍ່? ຂອບໃຈຫຼາຍ. ລູກຊິຈ່າຍເດີ ຄ່າຢາ 100,000 ກີບ ຫຼືວ່າ 100,000 ແລ້ວກະອີກ 50,000 ນີ້ ບາງເທື່ອວ່າທ່ານແພດທ່ານໝໍເພິ່ນວາງຢາໃຫ້ ໃຫ້ພໍ່ຈ່າຍຄ່າຢາເດີ. ອັນນີ້ລູກຊິກັບກ່ອນເດີ. 150,000. ໂອເຄ ຂອບໃຈຫຼາຍໆເດີແພດເດີ. ເອົາເບີເຈົ້າໃຫ້ເດີ ໂດຍ ໂດຍ ຂອບໃຈຫຼາຍໆເດີ. ເອົາເບີໃຫ້. ຂອບໃຈ. ໂດຍ ຂອບໃຈຫຼາຍໆເດີ. ໄປ ກັບກ່ອນພີ່ນ້ອງເອີຍ. ໂດຍ ໂດຍ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະວ່າ ກະປະມານນີ້ແຫຼະພີ່ນ້ອງເນາະ. ບ່າວຕູນມາແຕ່ທ່າແຕງ ກະເຫັນເກີດອຸບັດຕິເຫດ ແລ້ວກະບໍ່ເຫັນຕອນເກີດ ແຕ່ວ່າເຫັນຕອນເກີດແລ້ວ ແລ້ວກະຖາມຜູ້ທີ່ໄດ້ຮັບບາດເຈັບ ກະຢ່າງທີ່ເພິ່ນເລົ່າຫັ້ນແຫຼະ ບ່າວຕູນກໍຮູ້ສຶກໃຈຂຶ້ນເລີຍ ຮູ້ສຶກໃຈຂຶ້ນອີ່ຫຼີເດ້ ໃຈຂຶ້ນ ຂຶ້ນບ່ອນໃດ ຄືແບບວ່າຜູ້ຕຳຫັ້ນນະ ຄືເປັນຫຍັງຄືບໍ່ເຂົ້າ ຄືບໍ່ເບິ່ງຄົນເຈັບກ່ອນ ແລ້ວຈຶ່ງໄປທາງອື່ນຫັ້ນນະ. ກະອັນເວົ້າເລື່ອງຜິດເລື່ອງຖືກ ເລື່ອງຕຳກັນ ອັນນີ້ຂ້ອຍວ່ານຳຫຼັງ ຄິດວ່ານະ ເບິ່ງຄົນກ່ອນ ເບິ່ງຄົນກ່ອນ ແລ້ວຈຶ່ງເວົ້າເລື່ອງຜິດເລື່ອງຖືກ. ບ່າວຕູນຄິດວ່າແບບນັ້ນ ເພາະວ່າຊິເວົ້າລວມແລ້ວຫັ້ນນະ ຊີວິດມັນກໍສຳຄັນນັ້ນແຫຼະ ຊີວິດຄົນ ເຈັບເປັນ ພໍດີບ່າວຕູນກໍເຫັນ ພໍດີມາສົ່ງທາງເພິ່ນມາໂຮງໝໍ ແລ້ວກະບ່າວຕູນຄິດວ່າ ຄາດວ່າໜ້າຈະແມ່ນລົດ ເພາະວ່າຮ້ານມັນຢູ່ເຂດບ່າວຕູນຢູ່ນີ້ບໍ່ໄດ້ຫຼາຍ ມີແຕ່ຢູ່ບ້ານດອນຊາມີຮ້ານມັນ ແລ້ວກະລົດເປັນລົດສີຂາວ ຖ້າຜູ້ໃດໄດ້ເຫັນລົດສີຂາວ ລົດແບນ ຫຼືວ່າລົດຫົກລໍ້ນັ້ນແຫຼະ ລົດສີຂາວ ລົດຂົນມັນຢູ່ບ້ານດອນຊາຫັ້ນລະ. ຖ້າເພິ່ນໄດ້ເຫັນຄລິບນີ້ກະ ຖ້າເພິ່ນຄິດຈັ່ງໃດກະສາມາດມາປຶກສານຳຜູ້ທີ່ຮັບບາດເຈັບຫັ້ນ. ອັນເວົ້າເລື່ອງກົດຈະລາຈອນຜິດຖືກຈຶ່ງວ່ານຳຫຼັງ ແຕ່ວ່າອີ່ຕົນຜູ້ທີ່ຮັບບາດເຈັບຫັ້ນ ລົດກະຕົນນີ້ພັງເພຍັບເລີຍພີ່ນ້ອງ ໝຸ່ນອຸ້ຍປຸ້ຍ ຢາງແຕກຢາງຮົ່ວ ລົດຢູ່ແຄມທາງຕອນນີ້ ມັນຄາກັບຫຼັກມາລາຍ ລະຫວ່າງຕີນລົດກັບຫົວລົດ ປະມານນັ້ນພີ່ນ້ອງ. ກະບ່າວຕູນກະໄດ້ພາເພິ່ນພາໝໍ ກະໄດ້ຊ່ອຍເພິ່ນ 150,000 ພີ່ນ້ອງ 150,000 ກີບ. ທາງພໍ່ແມ່ເພິ່ນກະວ່າບໍ່ມີເງິນ ກະເລີຍໄດ້ຊ່ອຍເທົ່າທີ່ຊ່ອຍໄດ້ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບຕົວນີ້ກ່ອນເນາະ. ກະກ່ອນອື່ນໝົດຕ້ອງຂໍບອກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຄູ່ສູ່ຄົນເນາະ. ແລ້ວກະຜິດພາດປະການໃດ ບ່າວຕູນເຮັດອີ່ຫຍັງບໍ່ຖືກບໍ່ຕ້ອງ ກະຕ້ອງຂໍໂທດຂໍອະໄພຫຼາຍໆ ກະສາມາດຕຳໜິຕິຊົມໄດ້ ສາມາດໃຫ້ຄຳແນະນຳ. ໄປພີ່ນ້ອງ ບາຍບາຍ.